ເກີດອີ່ຫຍັງຂຶ້ນ ແມ່ຈ່ອຍເຖິງຂັ້ນຍົກມືສາບານ ບອກວ່າບໍ່ໄດ້ຫວັງຈະເຂົ້າມາຫວັງຜົນປະໂຫຍດແອບແຝງຕໍ່ລູກສາວທິດາລາວ, ມີແຕ່ຈະເຂົ້າມາສະໜັບສະໜູນຊັບພອດຕາມທີ່ກຳລັງຊັບແມ່ຈ່ອຍມີ. ແມ່ຈ່ອຍເພິ່ນກໍບໍ່ໄດ້ລ່ຳໄດ້ລວຍ, ໃຫ້ສ່ຳທີ່ໃຫ້ໄດ້, ຢ່າສູ່ໄປເຂົ້າໃຈຜິດເພິ່ນເດີ ວ່າຊັ້ນເດ. ທັກທາຍສະບາຍດີ, ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນທ່ານຜູ້ຊົມ. ຍັງຢູ່ໃນການຕິດຕາມການເຄື່ອນໄຫວລະຫວ່າງການພໍ້ກັນຄັ້ງແລກຂອງສິນລະປິນໃນດວງໃຈຂອງແມ່ຈ່ອຍ, ນັ້ນກໍຄືລູກສາວທິດາລາວນັ້ນເອງທ່ານຜູ້ຊົມ. ກໍຄືວ່າຫັ້ນແຫຼະ, ທຸກສິ່ງທຸກຢ່າງຢູ່ໃນໂລກໂຊຊຽວ, ໂດຍສະເພາະວົງການໝໍລຳນີ້ ມັນຈະຄ່ອຍມີເລື່ອງລາວແບບນີ້ມາຕະຫຼອດເລີຍທຸກຄົນ. ບາງຄົນກໍເຕັມໃຈເຂົ້າມາຊັບພອດສິນລະປິນ, ແຕ່ມັນກໍມີອີກກຸ່ມກຸ່ມໜຶ່ງເນາະ, ມີອີກກຸ່ມກຸ່ມໜຶ່ງທີ່ຈະເຂົ້າມາຂັດຂວາງ, ມາພະຍາຍາມສ້າງຄວາມປັ່ນປ່ວນນູ້ນນີ້ນັ້ນແຫຼະ, ມາຖິ້ມໂທດໃສ່ຜູ້ອື່ນ. ເຊິ່ງຂ້ອຍເຄີຍເຫັນມາແລ້ວ, ຂ້ອຍຕິດຕາມສິນລະປິນໝໍລຳມາກໍຫຼາຍຄົນ, ມັນເປັນແນວນີ້ໃດ໋. ມີຄົນເຕັມໃຈເຂົ້າມາຊັບພອດ, ມັນກໍຈະມີອີກກຸ່ມໜຶ່ງ ຕົນເອງກໍບໍ່ໄດ້ມາຊັບພອດດອກ, ມີແຕ່ພຽງແຕ່ເຂົ້າມາເບິ່ງຊື່ໆ, ບໍ່ໄດ້ເອົາຫຍັງໃຫ້ສິນລະປິນ, ແຕ່ມາພະຍາຍາມສ້າງຄວາມປັ່ນປ່ວນ, ຍຸຍົງປຸກປັ່ນວ່າ ໂອ້ ຄົນຄົນນີ້ເຂົ້າມານີ້ມີຄວາມແອບແຝງແຫຼະ, ນູ້ນນີ້ນັ້ນ, ເຂົ້າມາເພື່ອຫວັງຜົນປະໂຫຍດ, ເຂົ້າມາເພື່ອເກາະກະແສ ບລາບລາບລາໄປ, ເຫັນຫຼາຍແລ້ວເນາະ. ແຕ່ວ່າໃນທີ່ສຸດນີ້ ໃນຊີວິດຂອງທິດາລາວກໍມີເລື່ອງລາວແບບນີ້ເກີດຂຶ້ນເນາະ. ເຫັນແມ່ຈ່ອຍສະໜັບສະໜູນນ້ອງທິດາລາວກໍຫຼາຍ ຫຼາຍ ຫຼາຍເດືອນແລ້ວເດ້, ຕັ້ງແຕ່ເພິ່ນຢູ່ເມກາພຸ້ນເນາະ, ກໍມີຄວາມຕັ້ງໃຈສະໜັບສະໜູນ. ແຕ່ວ່າມັນກໍຊິມີຄົນກຸ່ມໜຶ່ງຫັ້ນແຫຼະ, ເຂົາເອີ້ນວ່າມືບໍ່ພາຍເອົາເທົ້າລານ້ຳນະ, ພາສາໄທນະ, ຄັນພາສາລາວເຮົາວ່າມືບໍ່ພາຍ, ແຕ່ວ່າເອົາຕີນຫັ້ນໄປຂວາງທາງນ້ຳເອົາໄວ້, ໄປຖ່ວງດຶງຄວາມກ້າວໜ້າຂອງຄົນອື່ນຊະงั้ນ ທ່ານຜູ້ຊົມເນາະ. ເຊິ່ງແມ່ຈ່ອຍລາວກະຊ່ວຍລູກສາວ ຊັບພອດລູກສາວມາກະດົນເຕີບແລ້ວເນາະ, ອາດຈະຫຼາຍ ອາດຈະນ້ອຍ, ແຕ່ລະຄັ້ງກໍບໍ່ຄືກັນ, ຂຶ້ນກັບກຳລັງຊັບຂອງລາວ. ລາວກໍອອກມາເປີດໃຈວ່າລາວກໍບໍ່ໄດ້ເປັນຄົນລ່ຳຄົນລວຍ, ລາວກໍບໍ່ໄດ້ມີວິຊາອາຊີບ, ລາວກໍອາໄສຜົວເພິ່ນລ້ຽງເທົ່ານັ້ນເນາະ. ຜົວເພິ່ນກໍໄປຢູ່ເມກາມາຫຼາຍຟ້າຫຼາຍປີ, ໃນເມື່ອກະສຽນແລ້ວກໍພໍມີເງິນທຶນເງິນຮອນ, ຈຶ່ງໄດ້ກັບມາຢູ່ຢ້າວຢູ່ເຮືອນທາງຝັ່ງລາວຂອງພວກເຮົານີ້ເນາະ. ເພິ່ນກໍວ່າເພິ່ນບໍ່ໄດ້ມີຫຍັງມາກມາຍ, ສິ່ງທີ່ເພິ່ນເຂົ້າມາໃນຊີວິດຂອງທິດາລາວ ຄືເຂົ້າມາເພື່ອນ້ອງທິດາລາວມີຊີວິດສ່ວນໜຶ່ງຄ້າຍຄືກັນກັບເພິ່ນ, ເພິ່ນບອກວ່ານະ, ທິດາລາວມີຊີວິດຄ້າຍຄືກັນກັບເພິ່ນຕອນຍັງນ້ອຍໆ. ກໍເລີຍມາເຫັນແລ້ວມາສະທ້ອນໃຈຕົນເອງ, ກໍເລີຍຢາກມາຊ່ວຍເຫຼືອ. ຕອນຍັງນ້ອຍຕົນເອງກໍເປັນແບບນີ້, ໃນເມື່ອຕົນເອງພໍມີກຳລັງຊັບໜ້ອຍໜຶ່ງ, ກໍເລີຍຢາກຊ່ວຍຜູ້ທີ່ເພິ່ນມີໜ້ອຍກວ່າເຮົາວ່າຊັ້ນ, ຜູ້ທີ່ເພິ່ນຕ້ອງການໃຊ້, ຜູ້ທີ່ເພິ່ນຂາດເຂີນກວ່າເຮົາ. ແມ່ຈ່ອຍຈຶ່ງຕັດສິນໃຈຍື່ນມືເຂົ້າມາຊ່ວຍນັ້ນເອງ ທ່ານຜູ້ຊົມ FC ແຟນຄລັບ. ກະລາຍລະອຽດໃຫ້ໄປຟັງຈາກປາກແມ່ຈ່ອຍອີກຄລິບໜຶ່ງກໍແລ້ວກັນເນາະ ວ່າແມ່ຈ່ອຍວ່າຈັ່ງໃດ, ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ກະຄ້ອຍໃຈ ບໍ່ຮູ້ວ່າມື້ໃດຊິໄດ້ພໍ້ລູກຫັ້ນອີກເນາະ. ອັນສຳລັບຂ້ອຍນີ້ຫັ້ນເດີ ຂ້ອຍບໍ່ຮູ້ວ່າຄົນອື່ນທາງນອກຫັ້ນຊິເບິ່ງຂ້ອຍມາໃນແບບຮູບແບບໃດເນາະ ວ່າເຂົ້າມາຫາທິດາລາວຫັ້ນນະ ເກາະກະແສບໍ່ ຫຼືວ່າຢາກເປັນຂ່າວບໍ່ ຫຼືອັນໃດບໍ່ຫັ້ນນະ. ອັນນີ້ນະ ສາບານໄດ້ເລີຍເນາະ ສາບານຕໍ່ໜ້າໄຟໄດ້ເລີຍເດີ. ຂ້ອຍນະ ບໍ່ໄດ້ຫວັງຫຍັງຈາກລູກຂ້ອຍຈັກຢ່າງ ທີ່ໃຫ້ລູກທຸກສິ່ງທຸກຢ່າງນີ້ນະ ອອກຈາກຫົວໃຈຂ້ອຍນີ້ໝົດ. ຂ້ອຍບໍ່ໄດ້ເປັນຄົນຮັ່ງຄົນມີ, ຂ້ອຍບໍ່ໄດ້ມີເງິນມີຄຳ, ຄືຂ້ອຍວ່າ ຂ້ອຍບໍ່ໄດ້ມີວຽກມີງານ, ຂ້ອຍອາໄສຜົວລ້ຽງ ວ່າຊັ້ນເຖາະໄປ. ຂ້ອຍກໍອາໄສຜົວຂ້ອຍລ້ຽງຂ້ອຍຫັ້ນນະ, ແຕ່ວ່າຂ້ອຍກໍພໍມີກຳລັງໜ້ອຍໜຶ່ງທີ່ວ່າເປັນສາມາດຫຍິບຍື່ນໃຫ້ຄົນທີ່ວ່າເພິ່ນຍັງບໍ່ມີທໍ່ເຮົາຫັ້ນນະ, ເຮົາກໍສາມາດແບ່ງປັນກັນໄດ້. ຂ້ອຍບໍ່ຢາກເປັນຂ່າວ, ຂ້ອຍບໍ່ຢາກເກາະກະແສຫຍັງທັງນັ້ນ, ຄືຂ້ອຍ ຄືຈຸດນັ້ນຫັ້ນບໍ່ໄດ້ມີຄວາມສຳຄັນຫຍັງສຳລັບຂ້ອຍແມ່ນແຕ່ໜ້ອຍດຽວເນາະ. ຄືຂ້ອຍໄປເຫັນອັນ ຕົກໃຈຢູ່ ເຫັນຢູ່ໃນຢູທູບ ເພິ່ນເອົາຂ່າວມາລົງບໍ ອີ່ຫຍັງຈັ່ງຊີ້ຫັ້ນນະ ກະຄືຈຳນວນເງິນທີ່ຂ້ອຍໃຫ້ລູກບໍ ຫຼືວ່າເປັນສາຍຄໍທີ່ໃຫ້ລູກອີ່ຫຍັງຈັ່ງຊີ້ນະ ເພິ່ນເວົ້າໄປມັນກະບໍ່ແມ່ນຄວາມຈິງເນາະ ມັນເກີນຄວາມຈິງເນາະ ບໍ່ໄດ້ຮອດເນາະ. ອັນນ່າ ຂ້ອຍບໍ່ໄດ້ຊື້ຄຳໃຫ້ລູກຂ້ອຍ ອັນນ່າ ຫຼາຍປານນັ້ນ ເງິນຂ້ອຍກໍບໍ່ໄດ້ໃຫ້ລູກຂ້ອຍຫຼາຍປານນັ້ນເດີ້. ຂ້ອຍມີແຕ່ໃຫ້ເພິ່ນເທົ່າທີ່ຂ້ອຍສາມາດທີ່ຊິໃຫ້ເພິ່ນໄດ້ເນາະ ວ່າຈັ່ງຊັ້ນຊະ. ແລ້ວກະບໍ່ໄດ້ຫວັງຊິມາເກາະກະແສ ຫຼືວ່າຊິມາປັ່ນປ່ວນທິດາລາວ ຫຼືອັນໃດທັງນັ້ນ ເພາະຊີວິດລູກຢູ່ກັບພໍ່ພູແມ່ເຜິ້ງ ຄືເປັນສິ່ງທີ່ດີງາມທີ່ສຸດແລ້ວເນາະ ຫັ້ນນະ. ແຕ່ຂ້ອຍໃນສ່ວນຂອງຂ້ອຍຄື ຂ້ອຍຮັກລາວ ຂ້ອຍຮັກເດັກນ້ອຍຄົນໜຶ່ງ ຄືກັນກັບ ອັນ ຂ້ອຍລ້ຽງເສືອນ້ອຍຊີ້ນະ ແມວນ້ອຍຂ້ອຍຈັ່ງຊີ້ ຫຼືວ່າຂ້ອຍລ້ຽງນາງເພວໂລຊີ້ຫັ້ນນະ. ນີ້ແຫຼະທຸກຄົນເນາະ ຈາກປາກຂອງແມ່ຈອຍ. ແມ່ຈອຍກໍບອກວ່າ ບໍ່ໄດ້ມາເພື່ອຈະມາເກາະກະແສ, ບໍ່ໄດ້ມາເພື່ອຈະມາສ້າງຄວາມປັ່ນປ່ວນ. ຫ້ວຍ ມາຊ່ວຍເຫຼືອ ມາສະໜັບສະໜູນຂະໜາດນີ້ ບໍ່ມີຜູ້ໃດວ່າ ບໍ່ມີຜູ້ໃດວ່າດອກວ່າມາສ້າງຄວາມປັ່ນປ່ວນ, ມີແຕ່ຄົນອື່ນດີອົກດີໃຈ. ແຕ່ວ່າມັນກໍຕ້ອງມີແຫຼະ ຢູ່ໃນວົງການໝໍລຳ ຢູ່ໃນວົງການເພງນີ້ ມັນຈະມີມານ ມັນຈະມີຊຸມເປດເນາະ ເຫັນຄົນສ້າງຄວາມດີບໍ່ໄດ້. ຊຸມນີ້ມັນຈະຕ້ອງອອກມາກ່າວຫາ ມັນຕ້ອງອອກມາເວົ້າມາວ່າ ທ່ານຜູ້ຊົມເນາະ. ແລະອີກໂຕໜຶ່ງທີ່ແມ່ຈອຍວ່າລະ ເລື່ອງເງິນຄຳກຳແກ້ວ ເລື່ອງສ້ອຍທອງ ກໍບໍ່ໄດ້ຊື້ໃຫ້ລູກຫຼາຍປານນັ້ນເນາະ. ອັນນີ້ເຈບໍ່ລາວກໍບໍ່ແນ່ໃຈ ເພາະວ່າເບິ່ງຜ່ານໆ ທີແລກກໍຄິດວ່າຢ່າງຕ່ຳໜ້າຈະບາດໜຶ່ງເນາະ. ແຕ່ວ່າແມ່ຈອຍໃຫ້ໜ້ອຍໃຫ້ຫຼາຍສ່ຳໃດ ອັນນີ້ເຮົາກໍບໍ່ຕ້ອງເອົາມາເປັນປະເດັນກໍແລ້ວກັນເນາະ. ສິ່ງທີ່ແມ່ຈອຍໃຫ້ດ້ວຍຄວາມເຕັມໃຈນະ ບໍ່ວ່າຈະໜ້ອຍ ບໍ່ວ່າຈະຫຼາຍສ່ຳໃດ ກໍຖືວ່າມັນເປັນ ເຂົາເອີ້ນວ່າ ມັນເປັນສິ່ງທີ່ພວກເຮົາຄວນຈະໜ້າຍ້ອງຍໍ ສັນລະເສີນແມ່ຈອຍ. ພວກເຈົ້າຄິດເອົາແມ້ ເງິນຢູ່ໃນຖົງເຮົາ ຢູ່ເຮົາຈົກໃຫ້ຜູ້ອື່ນນີ້ ຄັນຖ້າກໍລະນີວ່າໃຈບໍ່ໃຫຍ່ ໃຈບໍ່ສະປອດ, ຄັນຖ້າກໍລະນີວ່າແມ່ຈອຍບໍ່ໃຈບຸນສຸນທານ, ຖ້າແມ່ຈອຍບໍ່ຮັກທິດາລາວອີ່ຫຼີ ກໍຄົງບໍ່ເອົາໃຫ້. ອັນນີ້ນີ້ຄືພວກເຮົານີ້ຄືກັນນີ້ ກ່ອນຈະເອົາເງິນໃຫ້ຜູ້ໃດຜູ້ໜຶ່ງນີ້ ຕ້ອງຄິດແລ້ວຄິດອີກ. ໃນຄົວເຮືອນກໍຍັງມີພາລະຄ່າໃຊ້ຈ່າຍຫຼາຍ, ແຕ່ວ່າແມ່ຈອຍເສຍສະຫຼະເງິນສ່ວນນັ້ນ ແບ່ງປັນມາໃຫ້ລູກສາວທິດາລາວ. ນີ້ກໍຄື ໂອ້ຍ ໝົດຄຳຊິເວົ້າ, ຄວາມດີຂອງແມ່ຈອຍນີ້ ໝົດຄຳຊິເວົ້າ. ຄືດີອີ່ຫຼີ ດີຫຼໍ ດີຕໍ່ທິດາລາວ. ກະມີແຕ່ວ່າຂໍໃຫ້ແມ່ຈອຍທັງຄອບຄົວ ທັງສາມີ ຂໍໃຫ້ມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ, ໃຫ້ນ້ອງທິດາລາວໄປສ່ຳໃດ ໃຫ້ກັບຄືນໄປ 100 ເທົ່າ 1000 ເທົ່າ. ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ກັບນ້ອງທິດາລາວຕໍ່ໄປ ໃຫ້ມັນຍາວນານ ຮອດ 100 ປີພຸ້ນກໍແລ້ວກັນເດີເນາະທ່ານຜູ້ຊົມ. ໃນຖານະທີ່ຂ້ອຍຜູ້ໜຶ່ງກໍເປັນ FC ທິດາລາວ ແລ້ວກໍເຮັດຄລິບທຳຂ່າວ ກະຮູ້ສຶກປາບປື້ມດີໃຈເນາະ ປາບປື້ມດີໃຈແທນທິດາລາວ ແລ້ວກໍແຮງດີໃຈ ຕໍ່ນີ້ໄປໜ້າແມ່ຈອຍກໍກັບມາຢູ່ຝັ່ງປະເທດລາວແລ້ວ ກໍຍິ່ງຈະເຮັດໃຫ້ນ້ອງທິດາລາວມີທີ່ເພິ່ງ ບໍ່ວ່າທາງດ້ານຈິດໃຈ ບໍ່ວ່າທາງດ້ານການສະໜັບສະໜູນ ນ້ອງທິດາລາວກໍຈະສະບາຍຂຶ້ນກວ່າເກົ່ານັ້ນເອງ. ເອົ້າ ຄລິບນີ້ກໍບໍ່ເວົ້າຫຼາຍຢາຍຫ່າງ ເອົາຄວາມໃນໃຈເນາະ ຂອງແມ່ຈອຍມາໂອ້ມາລົມມາເລົ່າກັນອີກຄລິບໜຶ່ງກໍແລ້ວກັນ. ລາທ່ານຜູ້ຊົມໄປພຽງສ່ຳນີ້. ສະບາຍດີ.